ໃນອາທິດທີ່ຜ່ານມານີ້, ທ່ານ ສົມດີ ດວງດີ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການເງິນ ໄດ້ລົງຊີ້ນຳວຽກງານການເດີນສຳຫຼວດຫົວໜ່ວຍທຸລະກິດທົ່ວນະຄອນຫຼວງວຽງຈັນ, ເຊິ່ງພິທີດັ່ງກ່າວໄດ້ຈັດຂຶ້ນຢູ່ທີ່ສະໂມສອນຂອງພະແນກການເງິນນະຄອນຫຼວງວຽງຈັນ, ເຊິ່ງມີທ່ານ ຄຳພັນ ມາລາບັນດິດ ຫົວໜ້າພະແນກການເງິນນະຄອນຫຼວງວຽງຈັນ, ທ່ານ ຄຳມອນ ບົວພັນ ຫົວໜ້າພະແນກສ່ວຍສາອາກອນນະຄອນຫຼວງວຽງຈັນ, ພ້ອມດ້ວຍຮອງເຈົ້າເມືອງເກົ້າຕົວເມືອງ, ຫົວໜ້າຫ້ອງການການເງິນເມືອງເກົ້າຕົວເມືອງ, ພ້ອມດ້ວຍພະນັກງານວິຊາການເຂົ້າຮ່ວມຢ່າງພ້ອມພຽງ. ໃນພິທີໄດ້ຮັບຟັງການລາຍງານວຽກງານການເງິນ ແລະ ສ່ວຍສາອາກອນທົ່ວນະຄອນຫຼວງວຽງຈັນ ຈາກທັງສອງພະແນກການ ກ່ຽວກັບການກະກຽມການເກັບກຳຂໍ້ມູນ ແລະ ເດີນສຳຫຼວດຖານລາຍຮັບງົບປະມານຄືນໃໝ່ ເພື່ອຍົກຖານລາຍຮັບສ່ວຍສາອາກອນ ແລະ ຫັນເປັນທັນສະໄໝຢູ່ໃນຂອບເຂດທົ່ວນະຄອນຫຼວງວຽງຈັນ. ໂດຍອີງໃສ່ຄຳສັ່ງ ແລະ ຄຳແນະນຳຂອງທ່ານນາຍົກ ແລະ ຮອງນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ວ່າດ້ວຍວຽກງານການເກັບກຳ ແລະ ການເດີນສຳຫຼວດຖານລາຍຮັບເຂົ້າງົບປະມານ ໃນສົກປີ 2015 ຫາ 2016 ການຄຸ້ມຄອງຫົວໜ່ວຍທຸລະກິດທົ່ວນະຄອນຫຼວງວຽງຈັນ ຮອດວັນທີ 30 ເດືອນ 9 2016 ມີທັງໝົດຈຳນວນ 41,391 ພື້ນຖານ. ໃນນັ້ນ, ຂັ້ນພະແນກຄຸ້ມຄອງ 11,428 ພື້ນຖານ, ຂັ້ນເມືອງຄຸ້ມຄອງມີ 19,296 ພື້ນຖານ ແລະ ໂອນໃຫ້ບ້ານຄຸ້ມຄອງມີຈຳນວນ 10,667 ພື້ນຖານ. ສຳລັບແຜນການ ແລະ ວິທີການໃນການລົງເກັບກຳ ແລະ ສຳຫຼວດຖານລາຍຮັບງົບປະມານນັ້ນ ແມ່ນຄວາມຮັບຜິດຊອບຂອງພະແນກສ່ວຍສາອາກອນນະຄອນຫຼວງວຽງຈັນ ເຊັ່ນ ເດີນສຳຫຼວດຫົວໜ່ວຍທຸລະກິດຂະໜາດໃຫຍ່, ຂະໜາດກາງ ທີ່ມີລາຍຮັບເກີນ 400 ລ້ານກີບຂຶ້ນເມືອ ແມ່ນໃຫ້ຂຶ້ນກັບພະແນກ ຫຼື ບັນດາເມືອງຮັບຜິດຊອບ. ການເດີນສຳຫຼວດທຸລະກິດທີ່ມີລາຍຮັບຫຼຸດ 400 ລ້ານກີບ, ເດີນສຳຫຼວດກ່ຽວກັບເນື້ອທີ່ດິນ ແລະ ຄ່າເຊົ່າຕ່າງໆ ແມ່ນເມືອງຮັບຜິດຊອບ. ນອກນັ້ນຍັງໄດ້ແບ່ງອອກເປັນສາມລະດັບຄື ເກດ A, B ແລະ ເກດ C ເຊິ່ງທັງໝົດໄດ້ແບ່ງວຽກກັນລະອຽດ ເພື່ອເກັບລາຍຮັບໃຫ້ໄດ້ຕາມເປົ້າໝາຍທີ່ວາງໄວ້. ຕອນທ້າຍ, ທ່ານລັດຖະມົນຕີກະຊວງການເງິນກໍໄດ້ໃຫ້ກຽດໂອ້ລົມໃນບາງທິດນຳຕ່າງໆ ເຊັ່ນ ການເດີນສຳຫຼວດແລ້ວ ຕ້ອງໃຫ້ມີໂລໂກ້ກາໝາຍໃດໜຶ່ງ, ປະກອບບຸກຄະລາກອນໃຫ້ພຽງພໍ ແລະ ຂາດໂຕ, ຕິດຕັ້ງເຄື່ອງທັນສະໄໝເຂົ້າໃນທຸລະກິດໃຫຍ່ ເພື່ອເປັນຂໍ້ມູນຊັດເຈນຈະແຈ້ງ. ການເກັບລາຍຮັບຕ້ອງມີຄວາມສັດຊື່, ສຸດຈະລິດ, ບໍ່ສໍ້ໂກງ, ສໍ້ລາດບັງຫຼວງ, ເຮັດດ້ວຍຄວາມບໍລິສຸດໃຈ, ທັງອອກແຮງແຂ່ງຂັນກັນ ແລະ ສ້າງຜົນງານໃໝ່ໃຫ້ຍິ່ງໃຫຍ່ກວ່າເກົ່າ, ສາມາດເກັບລາຍຮັບເຂົ້າງົບປະມານໃຫ້ພຽງພໍ, ທັນການ, ຖືກຕ້ອງຕາມກຳນົດ ແລະ ຄາດໝາຍທີ່ວາງໄວ້ໃຫ້ຮັດກຸມຢ່າງຈິງຈັງ.